ວິທີການດາວໂຫຼດກໍເຂົ້າໄປທີ່ App Store ນີ້ App Store ເຮົາເນາະ, ເຂົ້າໄປທີ່ຄົ້ນຫາ, ຕົວຄົ້ນຫາເຮົາກໍພິມເປັນພາສາອັງກິດວ່າ Replay ກໍຄື LFEF Replay ກໍຊິປະມານນີ້. ເນີ້ຍ ມັນຈະເປັນແອັບຕົວນີ້ເນາະ. ນີ້ ອັນນີ້ຄືໂຫຼດມາແລ້ວ ໜ້າຕາແບບນີ້. ໂຫຼດມາແລ້ວ ເຮົາມາກົດຕົວນີ້ສາມຈ້ຳນີ້ ເພື່ອ add user ເຂົ້າໄປ. ພໍ add user ເຂົ້າໄປເນາະ ມັນຈະເປັນໃຫ້ເຮົາໃສ່ user ຈັ່ງຊີ້. ເຮົາກໍໃສ່ user ຂຶ້ນມາ. ພໍໃສ່ user ເສັດແລ້ວກໍກົດໂອເຄ. ອັນນີ້ຄື add user ແລ້ວກໍເປັນໜ້າຕາແບບນີ້ ຄືກັນກັບທີວີເລີຍ, ກໍຊິມີຊີຣີອີ່ຫຍັງຄືກັນ. ກໍຊິປະມານນີ້ລະ ເນີ້ຍ ຄືກັນກັບແພລດຟອມຄືກັນເລີຍ, ເບິ່ງໜັງເບິ່ງຫຍັງປະມານນີ້ລະ ຕາມນີ້ເລີຍ. ອັນນີ້ໃຊ້ Wi-Fi ເບິ່ງ ນີ້ກໍຊິປະມານນີ້ລະ ເນີ້ຍ ກໍສາມາດເບິ່ງໄດ້ເລີຍ.